ໂອ້ ມີໃຜເຄີຍມາເບິ່ງແລ້ວບໍ່ນີ້? ຍັງ. ຍັງຢູ່ບໍ່? ໂດຍ. ທັງອ້າຍຄົນແລກບໍ່ນີ້? ອ້າຍຄັ້ງແລກ. ໂອ້ ໂອ້ ຖືວ່າເປັນບຸນຕາເດ້ພີ່ນ້ອງເອີຍເນາະ FC ກະ ເບິ່ງສວນກ້ວຍກໍເປັນປ່າໝົດແລ້ວ. ໂອ້ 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 ແມ່ນເບິດເລີຍບໍ່ລະ? ມີແຕ່ກ້ວຍນ້ຳວ້າ. ແມ່ນໝົດໂຕນີ້. ໂອ້ ຖ້າໄດ້ກ້ວຍໂຕນັ້ນກໍສຸກແລ້ວ ເນາະເຮີ້ຍ. ບໍ່ໄດ້ເອົາພາມາ. ເອີ ເອົາ ໃສນັ້ນນະ? ນີ້ ເຫັນບໍ່? ໃສເຮີ້ຍ ຄືຕາດີແທ້. ນີ້ ຢູ່ໝ່ອງນີ້. ໃສ ຝັ່ງພຸ້ນບໍ່? ຝັ່ງພຸ້ນນີ້ເດ້ ກ້ວຍສຸກໝົດເຄືອແລ້ວນັ້ນ. ເອີ ໂຕນີ້ກໍແມ່ນ ຄຳວ່າໄດ້ເງິນນັ້ນ ຢາກບຸກເບີກໂຕນີ້ນຳ. ແຕ່ກ່ອນນະເປັນປູກເຂົ້າຄືກັນແມ່ນບໍ່ນ້ອງ? ແມ່ນ ແຕ່ກ່ອນນະປູກເຂົ້າຄືກັນ. ແລ້ວບັດນີ້ລະ ປູກທັງມັນ ມັນກໍບໍ່ໄດ້ ຂົນຊ້ຳບໍ່ທັນ. ເອົານຳບໍ່ທັນ. ໂດຍ ເລີຍປະໄວ້ຈັ່ງຊີ້ແຫຼະ. ໂອ້ ປະຮົກໝົດແລ້ວ. ຫຍ້າຂຶ້ນບາດນີ້ ຫຍ້າຂຶ້ນແລ້ວ. ແມ່ນ ໂອ້ ກົກໄມ້ໃຫຍ່ໂຕນັ້ນເດ້ ບໍ່ແມ່ນໂຕນີ້. ໂອ້ ບໍ່ແມ່ນໂຕນີ້ບໍ່? ພຸ້ນບໍ່? ແມ່ນພຸ້ນ. ໂອ້ ຢູ່ເທິງພຸ້ນ. ແລ້ວກໍຍາວລົງມາພີ້ບໍ່? ຍາວລົງມາພີ້. ແມ່ນ ຍາວລົງມາພີ້. ເບື້ອງນັ້ນກໍມີຫ້ວຍ ສວນກ້ວຍແລ້ວເດ້. ໂອ້ ເບື້ອງນີ້ອີກ ເລາະລົງມາພີ້ບາດນີ້. ແມ່ນ ໂຕນີ້ກໍແມ່ນ ຄຳວ່າໄດ້ເງິນກໍຢາກເຮັດໝົດ. ກໍຄືອັນຝັ່ງພຸ້ນກໍແມ່ນບໍ່? ແມ່ນ. ປ້າ ຝັ່ງພຸ້ນກໍຄາກົກນັ້ນເດ້ ຄາກົກໄມ້ນັ້ນ. ເອີໆ ເລາະລົງພຸ້ນແມ່ນບໍ່? ແມ່ນ ເລາະລົງພຸ້ນ. ໂຕໜຶ່ງຂຶ້ນພຸ້ນ ຝັ່ງນັ້ນເປັນຂອງອີກເຈົ້າໜຶ່ງ. ແມ່ນ ໂຕນີ້ງາມເດ້ ໂຕນີ້ເດ້ ມີຫ້ວຍຢູ່ ຢູ່ໃນນີ້ນະ. ແມ່ນ ຢູ່ຫ້ວຍ. ໂອ້ ຫາກິນເນາະ. ຄັກເດ້ພີ່ນ້ອງເອີຍ. ອັນນີ້ກໍຄືໃນຄວາມຄິດຂອງເຈົ້າແມ່ນບໍ່? ໂດຍ. ຖ້າສົມມຸດວ່າເງິນ ອ້າວ ພີ່ນ້ອງເນາະ ມາພົບເຈີກັນບັດນີ້ພີ່ນ້ອງເອີຍ. ຫຼັງຈາກທີ່ທາງບໍ່ຕູນໄດ້ອອກມາແຕ່ບ້ານກະລັບໃນເນາະ ເຊິ່ງໄປຫາທາງນ້ອງດວງຕາວ່າຊັ້ນຊະ ເປັນອີກຄອບຄົວໜຶ່ງ ເຊິ່ງທາງພໍ່ແມ່ພີ່ນ້ອງເພິ່ນກະ FC ເພິ່ນກະ ໂອ້ຍ ຖືວ່າໜັກສຸດລະບໍ່ຕູນເດີວ່າຊັ້ນເນາະ. ຈັ່ງໃດກະວິງວອນໃຫ້ທາງຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍເຫຼືອຄອບຄົວຂອງທາງນ້ອງເພິ່ນແດ່ເດີວ່າຊັ້ນເນາະ. ເອົາ ນີ້ກະຂຶ້ນຢູ່ກັບບຸນວາດສະໜາຂອງທາງນ້ອງດວງຕາເພິ່ນເນາະ ວ່າຊິມີດວງດີດວງເຮັງຄືໝູ່ບໍ່ ຫຼືວ່າຈັ່ງໃດເນາະ. ດຽວລໍເບິ່ງລໍຊົມນຳກັນເນາະພີ່ນ້ອງ. ມາຕໍ່ກັນເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພໍດີພີ່ນ້ອງເອີຍ ຊ່ວງຄ່ອຍຄ່ຳລົງແລງເນາະ ບັນຍາກາດກະເລີ່ມເຢັນລະບາດນີ້ ແລະ ພໍດີທາງບໍ່ຕູນຊິຖືໂອກາດວ່າຈະໃຫ້ທາງນ້ອງກອງມີເນາະ ຊຶ່ງເປັນລູກສາວຂອງທາງພໍ່ຕູ້ເນາະ ທີ່ວ່າເປັນນ້າສາວຂອງທາງນ້ອງໃຈດີນັ້ນແຫຼະ ທີ່ວ່າຄວາມຄິດຄວາມອ່ານຂອງທາງນ້ອງກອງມີເພິ່ນນີ້ກະຖືວ່າເປັນການດີວ່າຊັ້ນຊະພີ່ນ້ອງ. ທາງບໍ່ຕູນເຫັນດີນຳ ແລ້ວກະຊົມເຊີຍເນາະ ໃນການທີ່ເພິ່ນຈະຄິດໄດ້ ແລ້ວກະຕັດສິນໃຈຫັ້ນນະພີ່ນ້ອງ. ຄືຕາມທີ່ທາງພໍ່ລາວເວົ້າສູ່ທາງບໍ່ຕູນຟັງເນາະ ມື້ເວັນນີ້ ທີ່ວ່າໄດ້ຮັບຂ່າວດີ ຫຼືວ່າໄດ້ເງິນຈຳນວນໜຶ່ງ 5 ລ້ານ ຈາກທາງຊ່ອງລຸງເຮີມເນາະ ຫຼືວ່າຜູ້ໃຫຍ່ທາງລຸງເຮີມເພິ່ນຊົດຊ່ອຍເຂົ້າມາຈ້າງໃຫ້ປູກມັນວ່າຊັ້ນ. ຫຼັງຈາກທີ່ປູກມັນແລ້ວ ແລະ ບັດນີ້ເພິ່ນ ທາງນ້ອງກໍໄດ້ມີຄວາມຄິດຄວາມອ່ານຄວາມເຫັນວ່າຈະເອົາເງິນສ່ວນທີ່ເຫຼືອນະໄປໄຖດິນໄຖຫຍັງປັບໄວ້ ແລະ ຕຽມຈະປູກເຂົ້າວ່າຊັ້ນເນາະ. ທີແລກບໍ່ຕູນວ່າຈະໃຫ້ນ້ອງເພິ່ນພາໄປເບິ່ງໃນຊ່ວງບ່າຍໆ ແຕ່ວ່າເນື່ອງຈາກວ່າອາກາດມັນຮ້ອນພີ່ນ້ອງເນາະ ເພາະສະນັ້ນແລ້ວທາງບໍ່ຕູນຈະໃຫ້ນ້ອງເພິ່ນພາໄປເບິ່ງທີ່ໝ່ອງໃດເນາະ ຖ້າວ່າມັນບໍ່ໄກ ດຽວບ່າວຕູນຊິໃຫ້ນ້ອງເພິ່ນພາໄປເບິ່ງເນາະ. ເອົາ ດຽວໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ແຕ່ເລື່ອງລາຄານີ້ກະຍັງບໍ່ຮູ້ເນາະ ວ່າເພິ່ນຊິມາເຮັດສ່ຳໃດ ເພິ່ນຊິຄິດເທົ່າໃດເນາະ. ເພາະສະນັ້ນແລ້ວ ບ່າວຕູນຊິໄປເບິ່ງກ່ອນພີ່ນ້ອງເອີຍ ຖືໂອກາດເກັບພາບບັນຍາກາດໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຮັບຊົມນຳກັນ ບັນຍາກາດຊ່ວງແລງໆເນາະພີ່ນ້ອງເນາະ. ໄປ ດຽວທາງບ່າວຕູນໄປເອີ້ນທາງນ້ອງເພິ່ນກ່ອນເນາະ. ໂອເຄພີ່ນ້ອງເອີຍ ນ້ອງເພິ່ນກໍມາຮອດຈອດເຖິງເນາະ. ພໍດີລະ ດຽວທາງບ່າວຕູນຊິໃຫ້ນ້ອງເພິ່ນພາໄປເບິ່ງນຳກັນເນາະ ວ່າເປັນແນວໃດ. ເອົາ ສະບາຍດີເດີນ້ອງເດີ. ສະບາຍດີ. ຂໍອະນຸຍາດໜີບໄມໜ່ອຍເດີ. ໂອເຄ ໄປ ມີແຕ່ວ່າພາທາງລາວາວໄປເບິ່ງແດ່. ໂດຍ ທາງອ້າຍໄປເບິ່ງທາງໃດ ທາງໄປ ເບິ່ງນີ້ ທາງພຸ້ນບໍ່? ແມ່ນ. ໂອ້ ໜາວ ໜາວຢູ່ ໄປຍິງລະ. ເອົາ ສະບາຍດີຄົນງາມ. ສະບາຍດີ ນ້ອງໃຈດີ ພີ່ນ້ອງເອີຍ. ວ່າແນວໃດເນາະ? ອີ່ຫຼ້າເພິ່ນຕຳເຂົ້າໃຫ້ເບິ່ງນະ. ອໍ ໂດຍ ໂດຍ ໂດຍ. ອີ່ຫຼ້າໃດ? ຕຳເຂົ້າ ແຖວນັ້ນກໍໄດ້. ໂອ້ ໂອເຄ ໃຫ້ນ້ອງໃຈດີກໍໄດ້. ດຽວທາງ ໂອເຄ ພີ່ນ້ອງເອີຍ ໄປ. ໂອ້ ອ້ອມລົງທາງພີ້ບໍ່ຊັ້ນເນາະ? ເຂົ້າຖ້ວຍອັນນີ້ຍິງ ອ້ອມມາທາງພີ້ ກໍແມ່ນທາງໄປນີ້ເນາະ. ແມ່ນ. ໂອເຄ ອຶບ ພໍດີທາງບ່າວຕູນກໍຊິໄດ້ໄປເບິ່ງນຳກັນ. ຖ້າວ່າທາງນີ້ຊິບໍ່ໄຫວເນາະນ້ອງເນາະ. ແມ່ນ ເພາະວ່າຄົນໃນບ້ານນີ້ເຂົາກໍແລ້ວປະໝົດແລ້ວ. ໂອ້ ເຫັນໝູ່ບ້ານນີ້ເຂົາກໍຈູດໄຮ່. ຄືວ່າ ນະ ຕອນນີ້ ຊ່ວງນີ້ນີ້ແມ່ນເພິ່ນຕຽມອີ່ຫຍັງໄວ້ພ້ອມແລ້ວນີ້ເນາະ. ແມ່ນ. ແຕ່ວ່າເປັນຄວາມຄິດທີ່ດີນະ ມັກຢູ່ ຄືວ່າຕັດສິນໃຈແບບຖືກເນາະ ແບບວ່າ ໂດຍ ໃຊ້ເງິນແບບໃຫ້ເປັນປະໂຫຍດນະພີ່ນ້ອງເອີຍ. ຄືທາງທີ່ທາງບ່າວຕູນໄດ້ຖາມທາງພໍ່ນ້ອງເພິ່ນນີ້ກະ ຫຼັກໆເລີຍແມ່ນທາງອັນນ້ອງກອງມີນີ້ເນາະ. ແມ່ນ. ທີ່ຢູ່ເຮືອນກັບທັງພໍ່ທັງແມ່ນະຕອນນີ້ ຖືວ່າເປັນເສົາຫຼັກເລີຍແຫຼະ. ໂດຍ. ທີ່ວ່າພາເຮັດພາທຳ ໜຶ້ງເຂົ້າໜຶ້ງນ້ຳ ຫຼືວ່າເບິ່ງແຍງທັງພໍ່ທັງແມ່. ແຕ່ອ້າຍນ້ອງກໍແມ່ນອອກເຮືອນຕ່າງເບິດນະ ໄດ້ລູກໄດ້ຜູ້ໄດ້ເມຍກໍໄດ້. ຍັງແຕ່ນ້ອງຊາຍ. ຍັງນ້ອງຊາຍເນາະ. ໂດຍ. ຄົນໜຶ່ງເນາະ. ໂດຍ. ທີ່ວ່າອັນເຝົ້າໂຮງງານຢູ່ນຳອ້າຍເຈົ້າຢູ່ພຸ້ນບໍ່? ແມ່ນ. ອັນນີ້ເປັນນ້ອງໃຜຊິເຮີ້ຍ? ຂອງເຈົ້າບໍ່? ແມ່ນ. ອໍ ແຕກເບິດເດ້ນະ. ເບື້ອງນັ້ນກໍຂອງເຂົາ ຕົວນັ້ນ ພັງຕົວນັ້ນນະແມ່ນຂອງເຂົາ. ແມ່ນ ຖ້າກົກໄມ້ແຫ້ງຫັ້ນລົງມາພີ້ຂອງນ້ອງ. ອໍ ໂອເຄ ພີ່ນ້ອງເອີຍ ປູກແລ້ວຈັກເດືອນເຮີ້ຍ ຈັ່ງໄດ້ແຕກນີ້ນະ? ປູກແຕ່ເດືອນໜຶ່ງ. ປູກແຕ່ເດືອນໜຶ່ງແຫຼະ. ແມ່ນ. ທາງນີ້ກໍເປັນອີກເຈົ້າໜຶ່ງບໍ່? ອີກເຈົ້າໜຶ່ງ ຂອງເຂົາຕົວນີ້ ຂອງເຂົາທາງນີ້ເນາະ. ແມ່ນ. ອັນນີ້ເປັນສາຍຮ່ອງພີ່ນ້ອງເອີຍ ນ້ຳໄຫຼຕະຫຼອດ. ໄຫຼຕະຫຼອດເລີຍ. ມີປາຢູ່ບໍ່ເຮີ້ຍ? ໄດ້ມາຫາເຍືອງຢູ່ບໍ່? ມີ. ໂອ້ ໝູ່ບ້ານເຂົາກໍພາກັນຊ່ອນຢູ່ໝ່ອງນີ້ແຫຼະ. ບໍ່ ນີ້ ປ່າກ້ວຍນີ້ແມ່ນບໍ່ຂອງເຈົ້າ? ແມ່ນ. ໂອ້ ບັນຍາກາດທຳມະຊາດແຮງພີ່ນ້ອງ. ແຕ່ວ່າຄືທາງນ້ອງເພິ່ນນີ້ກໍຄຸຍກັນໄວ້ວ່າຈະ ເຫັນພໍ່ເຈົ້າເວົ້າວ່າປູກເຂົ້ານຳ ແລ້ວຊິປູກກ້ວຍນຳຊັ້ນບໍ່? ແມ່ນ. ເອີ ແບບວ່າຂູດເຂົ້າແລ້ວ ກໍໃຫ້ມີຜົນຜະລິດເກັບກ່ຽວ. ແມ່ນ. ກ້ວຍຕໍ່ເນາະ. ໂດຍ. ເອີ ຄັກອີ່ຫຼີພີ່ນ້ອງເອີຍ. ໂອ້ ມີໃຜເຄີຍມາເບິ່ງແລ້ວບໍ່ນີ້? ຍັງ. ຍັງຢູ່ບໍ່? ໂດຍ. ທັງອ້າຍຄົນແລກບໍ່ນີ້? ອ້າຍຄັ້ງແລກ. ໂອ້ ໂອ້ ຖືວ່າເປັນບຸນຕາເດ້ພີ່ນ້ອງເອີຍເນາະ FC ກະ ເບິ່ງສວນກ້ວຍກໍເປັນປ່າໝົດແລ້ວ. ໂອ້ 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 ມີແຕ່ກ້ວຍນ້ຳວ້າພີ່ນ້ອງເອີຍ ປູກທຳມະຊາດເດ້ເນາະ. ໂດຍ. ທີແລກວ່າຈະໃຫ້ນ້ອງເພິ່ນພາມາເບິ່ງ ແຕ່ວ່າມັນຮ້ອນມື້ເວັນນີ້ພີ່ນ້ອງເອີຍ. ປູກແລ້ວລະບໍ່ ມັນເຮົານະ? ຍັງ ມື້ນີ້ ຍັງຢູ່. ມື້ນີ້ມາແຕ່ປ້ອນບັດ ແລ້ວກະໄປຕັດລຳມັນ. ເອີ ມື້ອື່ນກະ ມື້ອື່ນບໍ່ ທີ່ວ່າຫາຄົນງານໄດ້ນະ? ໂດຍ. ຈັກຄົນແລ້ວລະ? ຈັກວ່າຕອນແລງນີ້ຊິໄປຫາ ໄປຫາເພີ່ມອີກບໍ່? ຄັນໄປກາງເວັນລະເພິ່ນໄປໝົດແລ້ວ. ຢ້ານບໍ່ພໍ້ແມ່ນບໍ່? ແມ່ນ. ແມ່ນເບິດເລີຍບໍ່ລະນີ້? ແມ່ນໝົດໂຕນີ້. ໂອ້ ຖ້າໄດ້ກ້ວຍໂຕນັ້ນກໍສຸກແລ້ວ. ໂອ້ເຮີ້ຍ ບໍ່ໄດ້ເອົາພາມາ. ເອີ ເອົາ ໃສນັ້ນນະ? ນີ້. ເຫັນບໍ່? ໃຊ່ເຮີ້ຍ ຄືຕາດີແທ້ ນີ້ ຢູ່ໝ່ອງນີ້. ໃສ? ຝັ່ງພຸ້ນບໍ່? ຝັ່ງພຸ້ນນີ້ເດ້ ກ້ວຍສຸກໝົດເຄືອແລ້ວນັ້ນ. ນີ້ຈະຢູ່ບ່ອນນີ້. ໂອ້ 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 ພຸ້ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ໃບມັນບັງ ໃບມັນບັງ. ໂອ້ ນີ້ແຫຼະເພິ່ນເອົາໄປຂາຍຕາມຂ້າງທາງຫັ້ນເນາະ. ໂດຍ. ເຄືອເທົ່ານັ້ນເທົ່ານີ້ນະພີ່ນ້ອງເອີຍ ແບບທຳມະຊາດແຮງ ບໍ່ໄດ້ໃສ່ຝຸ່ນໃສ່ຢານະ. ໂຕນີ້ຄັນວ່າເຮັດນາງາມເນາະ. ງາມ. ໂຕນີ້ ນ້ຳຂັງບໍ່ນີ້? ມີນ້ຳ. ເອີ ຍາມເດືອນ 6 ເດືອນ 7 ໂອ້ ນ້ຳ ຫຼາຍເດ້ແມ່ນບໍ່? ໂດຍ. ຫາກະເດືອນ 1 ນີ້ມັນແຫ້ງ. ເອີ ມີຜັກບົ້ງນຳໃດ ແມ່ນບໍ່? ແມ່ນ. ແມ່ນບໍ່ຜັກບົ້ງ? ມັນເດ້ນີ້ເນາະ. ມັນ. ອໍ ຄືເຕັມຢູ່ນີ້ເຮີ້ຍ. ເຕັມ. ແຕ່ກີ້ແມ່ປູກໄວ້ຢູ່ນີ້ ດຽວນີ້ມັນກໍເປັນຫຼາຍ. ເອີ ນະ ເຄືອນັ້ນກໍຕຶງເດ້. ໂອ້ຍ ພີ່ນ້ອງ ຫຼາຍເຄືອຢູ່ແກ ແຕ່ບໍ່ໄດ້ຂາຍມັນ ເພາະວ່າຂ້າຍັງປູກມັນ. ຂ້າຍັງຍາກນຳປູກມັນຢູ່. ໂດຍ. ແນ່ ແຕ່ລະເຄືອນະພີ່ນ້ອງ. ເອີ ຄັກອີ່ຫຼີນີ້. ຄັນວ່າມື້ໃດອ້າຍຢາກກິນລະ ໃຫ້ນ້ອງໄປຕັດໃຫ້. ບໍ່? ໂດຍ. ເອົາໄວ້ມື້ ມື້ນີ້ບໍ່ໄດ້ເອົາພ້ານຳ. ບໍ່ເປັນຫຍັງ ບໍ່ເປັນຫຍັງ. ອັນນີ້ເຮົາມາເບິ່ງທີ່ຈະ ອັນນ້ອງເພິ່ນຕຽມການໄວ້ວ່າຈະປູກເຂົ້າພີ່ນ້ອງ ແຕ່ວ່າໄວ້ພຸ້ນແຫຼະ ໄວ້ມື້ໜ້າເດີ. ໂຕນີ້ກໍແມ່ນ ຄັນວ່າໄດ້ເງິນນັ້ນ ຢາກບຸກເບີກໂຕນີ້ນຳ. ແຕ່ກ່ອນນະເປັນປູກເຂົ້າຄືກັນແມ່ນບໍ່ນ້ອງ? ແມ່ນ ແຕ່ກ່ອນນະປູກເຂົ້າຄືກັນ. ແລ້ວບັດນີ້ລະ ປູກທັງມັນ ມັນກໍບໍ່ໄດ້ ກົນຊ້ຳບໍ່ທັນ. ເອົານຳບໍ່ທັນ. ໂດຍ ເລີຍປະໄວ້ຈັ່ງຊີ້ແຫຼະ. ໂອ້ ປະຮົກໝົດແລ້ວ. ຫຍ້າຂຶ້ນບາດນີ້ ຫຍ້າຂຶ້ນແລ້ວ. ໂອ້ ກ້ວຍລາວ ໂອ້ ງາມແຮງພີ່ນ້ອງເອີຍ. ແຕ່ລະເຄືອມີແຕ່ເຄືອຕຶງໆ ເບິ່ງເຄືອນັ້ນກໍໄດ້. ແຕ່ວ່າເນື່ອງຈາກວ່າມັນບໍ່ມີເວລາມາຕັດເອົາກ້ວຍໄປວາງຂາຍນະພີ່ນ້ອງ. ຖ້າສົມມຸດວ່າເພິ່ນມາຊື້ນີ້ ເພິ່ນມາຊື້ແບບເໝົາ ມັນເປັນສວນບໍ່ ຫຼືວ່າເຮົາຄ່ອຍຕັດອອກໄປວາງຂາຍທາງນອກ ແລ້ວເພິ່ນມາເອົາ? ຕັດ ວ່າຕັດຄົນໄປອອກໄປທາງນອກ ແລ້ວເພິ່ນມາເອົາ. ໂອ້ ທຳມະຊາດແຮງພີ່ນ້ອງ. ໂຕນີ້ແຫຼະ. ໂຕນີ້ບໍ່? ແມ່ນ. ທາງໜ້າອ້າຍນີ້? ໂດຍ. ເອີ ໂຕນີ້ກະເຮັດໃຫ້ປີນີ້ແຫຼະ. ເດີພີ່ນ້ອງເອີຍ ແມ່ນດິນຕອນນີ້. ແມ່ນ. ເທິງພຸ້ນແມ່ນບໍ່ເຮີ້ຍ? ຮອດພຸ້ນບໍ່? ບໍ່ຮອດໂຕນັ້ນ ນີ້ຮອດໂຕນີ້ ຂາກົກໄມ້ຫັ້ນເດ້. ກົກໄມ້ໃຫຍ່ນີ້? ແມ່ນ ກົກໄມ້ໃຫຍ່ໂຕນີ້. ຍາວໄປຮອດໃສນະ? ພາກພຸ້ນນະຕ່າງຫາກບໍ່? ພາກພຸ້ນຕ່າງຫາກ. ອໍ ຈາກກົກໄມ້ໃຫຍ່ນະມາຫາເຮົາພີ້. ແມ່ນ ກົກໄມ້ໃຫຍ່ໂຕນັ້ນເດ້ ບໍ່ແມ່ນໂຕນີ້. ໂອ້ ບໍ່ແມ່ນໂຕນີ້ບໍ່? ພຸ້ນບໍ່? ແມ່ນ ພຸ້ນ. ໂອ້ ຢູ່ເທິງພຸ້ນ. ແລ້ວກໍຍາວລົງມາພີ້ບໍ່? ຍາວລົງມາພີ້. ແມ່ນ ຍາວລົງມາພີ້. ເບື້ອງນັ້ນກໍມີຫ້ວຍ ສວນກ້ວຍແລ້ວເດ້. ໂອ້ ເບື້ອງນີ້ອີກ. ເລາະລົງມາພີ້ບາດນີ້. ແມ່ນ ໂຕນີ້ກໍແມ່ນ ຄຳວ່າໄດ້ເງິນກໍຢາກເຮັດໝົດ. ກໍຄືອັນພັງພຸ້ນກໍແມ່ນບໍ່? ແມ່ນ. ປ້າ ມັນ ພັງພຸ້ນກໍຄາກົກນັ້ນເດ້ ຄາກົກໄມ້ນັ້ນ. ເອີໆ ເລາະລົງພຸ້ນແມ່ນບໍ່? ແມ່ນ ເລາະລົງພຸ້ນ. ຕົວໜຶ່ງຂຶ້ນພຸ້ນ ຝັ່ງນັ້ນເປັນຂອງອີກເຈົ້າໜຶ່ງ. ແມ່ນ. ໂຕນີ້ງາມເດ້ ໂຕນີ້ເດ້ ມີຫ້ວຍຢູ່ ຢູ່ໃນນີ້ນະ. ແມ່ນ ຢູ່ຫ້ວຍ. ໂອ້ ຫາກິນເນາະ. ຄັກເດ້ພີ່ນ້ອງເອີຍ. ອັນນີ້ກໍຄືໃນຄວາມຄິດຂອງເຈົ້າແມ່ນບໍ່? ໂດຍ. ຖ້າສົມມຸດວ່າເງິນເຫຼືອຈາກປູກມັນແມ່ນບໍ່? ໂດຍ. ເຫຼືອຈາກປູກມັນແລ້ວ ຖ້າວ່າມັນເຫຼືອເທົ່າໃດ ແລ້ວຈັ່ງຄ່ອຍ ບຸກເບີກໂຕນີ້ ມາບຸກເບີກໂຕນີ້. ໂດຍ. ຖ້າວ່າໃຫ້ທາງນີ້ ໂອ້ ທາງ ບໍ່ໄຫວເລີຍແມ່ນບໍ່? ບໍ່ໄຫວແລ້ວ. ເອີ ເພາະວ່າຄົນໃນບ້ານນີ້ເຂົາກໍແລ້ວປະໝົດແລ້ວ. ເອີ ເພື່ອເຮົາຖາງແລ້ວນີ້ເນາະ. ແມ່ນ. ແມ່ນແຫຼະພີ່ນ້ອງເອີຍ. ຖ້າສົມມຸດວ່າເຮົາຖາງແລ້ວກໍຕ້ອງໄດ້ຈູດແມ່ນບໍ່? ຈູດ ຈູດລະ ຄັນວ່າໄມ້ບໍ່ໝົດກໍຕ້ອງໄດ້ຮື້ໄມ້. ເອີ ຮື້ໄຮ່ອີກ. ເອີໆ ຖ້າວ່າເຮົາໃຫ້ເພິ່ນມາບຸກເບີກ ເພິ່ນມາຖາງອອກເນາະ ຈ້າງລົດເພິ່ນ ມັນກະຊິໄວຫັ້ນນະພີ່ນ້ອງ. ກະຊິບໍ່ແພງປານໃດຕິເນາະ. ເພາະວ່າມັນບໍ່ມີກົກໄມ້ໃຫຍ່. ແມ່ນ. ໜຶ່ງມາມັນມີແຕ່ແບບຊີ້ໄດ໋ພີ່ນ້ອງ ຫຍ້າອັນນີ້ ນີ້ ສ່ວນຫຼາຍຫັ້ນນະ ມີແຕ່ແບບຊີ້ ນີ້ ຕໍ່ເຂົ້າ ນີ້ຄືເປັນຕໍ່ເຟືອງ ຫຼືວ່າເຂົ້າໄຮ່ແຕ່ລະປີເນາະ. ໂດຍ. ທີ່ປູກຫັ້ນນະ ໄດ້ຈັກສອບເອົາ? 20 ສອບ. ສູງສຸດລະ ສູງສຸດແລ້ວ. ປີນີ້ກໍໄດ້ 20 ສອບ. ບໍ່? ແຕ່ຢູ່ໃນເລົ້າເຂົ້າກໍຍັງເຫຼືອສາມສອບ. ບໍ່ກຸ້ມປີນີ້ນະ. ບໍ່ກຸ້ມບໍ່? ແມ່ນ. ເພາະວ່າທັງພໍ່ເຈົ້າເວົ້າສູ່ຟັງຢູ່ ຍັງເຫຼືອຢູ່ສາມສອບລາວວ່າ. ເຈົ້າວ່າຊິເອົາໄວ້ເຮັດເຂົ້າປູກ ໄວ້ປູກຍາມເດືອນ 6 ນີ້ ຊ້ຳບໍ່ຈັກເນາະ. ໂດຍ ເພາະວ່າມັນຄືເວົ້າຫັ້ນແຫຼະພີ່ນ້ອງເອີຍ ຖ້າຫາກວ່າຊິຟ້າຝົນດີສ່ຳໃດກໍຢ່າລາວວ່າ ຖ້າຫາກວ່າມັນຊິເວົ້າງ່າຍໆ ແບບດິນພູນັ້ນນະພີ່ນ້ອງ ແບບວ່າມັນເຂົ້າໄຮ່ຄືວ່ານັ້ນເນາະ. ໂດຍ ຖ້າວ່າເຮົາເຮັດປີໜຶ່ງ ຖ້າວ່າເຮົາເຮັດອີກຊ້ຳສອງ ຊ້ຳປີທີສາມນີ້ ມັນເລີ່ມຈະບໍ່ງາມແລ້ວເນາະ. ໂດຍ ມັນເວົ້າງ່າຍໆ ກໍຜຸຍມັນເບິດແຫຼະ. ປູກມັນກໍຄືກັນ ມັນກໍຄືກັນແມ່ນບໍ່? ໂດຍ ປີໜຶ່ງສອງປີກໍງາມ ບັດມື້ປີທີສາມແລ້ວບໍ່ງາມປານໃດ. ຕ້ອງຍ້າຍ ຕ້ອງຍ້າຍ ຕ້ອງປ່ຽນທີ່. ໂດຍ ຄັນວ່າບໍ່ມີທີ່ເຮັດກໍຈຳເປັນເຮັດແລ້ວ. ໄຄກວ່າເຮົາຢູ່ຊື່ໆເນາະ. ໂດຍ ໄຄກວ່າຢູ່ຊື່ ໄດ້ຊ່ຳໃດກໍກິນຕິນ້ອງ. ແມ່ນແຫຼະພີ່ນ້ອງເອີຍ ເວົ້າງ່າຍໆ ກໍແມ່ນນີ້ແຫຼະ ຈະຕຽມໄວ້ຄືແບບຊີ້. ໂດຍ ປູກເຂົ້ານຳ ແລ້ວກໍປູກກ້ວຍໄປນຳ. ໂດຍ ພໍເບິດເຂົ້າແລ້ວຈະໄດ້ກ້ວຍໄປຕັດໄປຂາຍເນາະ. ໂດຍ ເວົ້າແລ້ວກໍເພິ່ນຊື້ເປັນກິໂລບໍ່ລະ ກ້ວຍນີ້? ເປັນກິໂລ. ໂລເທົ່າໃດ? ບາງທີກໍໂລ 2000 ບາງທີມັນລົງກໍໂລລະ 200 300 ກໍມີ. 200 300 ກີບນີ້? ໂດຍ ບາງທີກໍໂລລະ 1000 ແຕ່ດຽວນີ້ອັນເຂົາວ່າ 3000 ໂລໜຶ່ງ. ກ້ວຍຫັ້ນບໍ່? ແມ່ນ. ຈ້າງອ້າຍບໍ່? ອ້າຍຊິມາຫາເລາະເບິ່ງກ້ວຍເຄືອໃຫຍ່ໆ ໄວ້ໃຫ້ອອກໄປຂາຍໃຫ້ນີ້. ບໍ່ຈ້າງກໍໄດ້ ອ້າຍໄປເລືອກໂລດ ຖ້າວ່າຢາກກິນ. ບໍ່ ອັນເຈົ້າບໍ່ມີເວລາແມ່ນບໍ່? ບໍ່ມີ. ເຈົ້າບໍ່ມີເວລາປູກມັນ ອັນເຈົ້າບໍ່ມີເວລາມາຕັດກ້ວຍ ເຈົ້າເອົາເວລາໄປປູກມັນ. ດຽວອ້າຍຊິມາເບິ່ງກ້ວຍໃຫ້ ຫາເລືອກເຄືອງາມ ດຽວຊິຕັດອອກໄປໄວ້ໃຫ້ຂາຍ ໂອ້ ຊ່ວງລາຄາ 3000 ນີ້ ມາຕັດໂລດ. ມາຕັດຊອຍແດ່. ເອົ້າ ພີ່ນ້ອງເອີຍເນາະ ຊ່ວງອັນນີ້ຖືວ່າມັນຂຶ້ນແລ້ວບໍ່ນີ້? ຂຶ້ນແລ້ວ ໂລໜຶ່ງຫັ້ນເດ້. ໂດຍ ໂລໜຶ່ງ 3000 ນະເນາະ. ຕອນຫວຽດຍັງບໍ່ທັນໄດ້ກິນກຸດຫັ້ນ ໂລລະ 4000. ອໍ ກໍບໍ່ໄດ້ໄປຕັດນຳເຂົາ ເພາະວ່າຂາຍສວນມັນ. ມັນເສຍໂອກາດໄປຕົງນີ້ເນາະ. ໂດຍ ທັງໆທີ່ກ້ວຍເຮົາກໍພໍມີສົ່ງໄດ໋ພີ່ນ້ອງ ພໍມີຂາຍໃຫ້ເຂົາເຈົ້ານີ້ ເບິ່ງນີ້ ມັນກໍມີເຄືອຕຶງບໍ່ຕຶງເນາະ. ແມ່ນ. ເຄືອນ້ອຍເຄືອໃຫຍ່ປົນກັນ ປົນກັນ. ແຕ່ວ່ານ້ອງເພິ່ນບັດຄາຄຸມນ້ຳມັນຢູ່ ມັນໆຢູ່ນຳຕົວນັ້ນນະ. ໂດຍ ເລີ່ມຕົວນັ້ນແລ້ວກໍປະບໍ່ໄດ້. ເພາະວ່າໄຖແລ້ວ. ແມ່ນ ໄຖ ຕ້ອງປູກໃຫ້ມັນທັນເນາະ. ໂດຍ ໂຢ ຊ່ວງລາຄາກ້ວຍມັນຂຶ້ນນີ້ ເອົາຕົວນີ້ລະກ່ອນເຮົາ. ມາຈ້າງອ້າຍເດີ. ໂດຍ ມາຈ້າງອ້າຍຊິໄປຫາຕັດໃຫ້ນີ້. ຫາເລືອກເອົາເຄືອງາມແລ້ວກໍພຸ້ນລະ ອອກໄປຂາຍໂລດ. ເພາະວ່າຫຍັງວ່າຕິພີ່ນ້ອງເອີຍ ຄືທາງພໍ່ນ້ອງລາວບອກຫັ້ນແຫຼະ ແບບວ່າ ໜຶ່ງ ແລ້ວກະມັນບໍ່ມີຄົນ. ໂດຍ ສອງ ແລ້ວກະກຳລັງເຮົານີ້ແຫຼະ ວ່າຊັ້ນຊະ ມັນບໍ່ມີເຫື່ອມີແຮງແຫຼະ ຄົນມັນໜ້ອຍ. ວ່າຊິປະແຕ່ພຸ້ນກະເມື່ອຍ. ໄປເຮັດຢູ່ນີ້ແດ່ ໄປເຮັດຢູ່ພຸ້ນແດ່ ຈຳເປັນປະນີ້ລະ ແບ່ງເວລາໄປເນາະ. ໂດຍ ແບ່ງເວລາໄປ. ຄັນວ່າແລ້ວຕົວນັ້ນກໍໄດ້ໄປຂາຍກ້ວຍ ແລ້ວກໍໃຫ້ເຂົາຖາງຫຍ້າກ້ວຍອີກ. ແຕ່ງເພິ່ນແດ່ນີ້ເນາະ. ແມ່ນ ບໍລິເວນນີ້ເນາະ ສ້ອມນັ້ນເນາະ. ໂດຍ ຕົວໃດມັນບໍ່ງາມແລ້ວຕັດອອກ ແຕ່ງບົງແຕ່ງໃບມັນ ລຳໃດແມ່ໃດມັນງາມແລ້ວເອົາໄວ້ ໂດຍ ໃຫ້ມັນອອກໝາກ. ຄືພີ່ນ້ອງເອີຍ ເອົ້າ ກໍຖືວ່າເປັນຄັ້ງແລກວ່າຊັ້ນຊະພີ່ນ້ອງເອີຍ ຄືດິນຕອນນີ້ທີ່ນ້ອງເພິ່ນວາງແຜນໄວ້ຈະເງິນເດືອນຈາກໝ່ອງຫັ້ນ ແລະຊິມາຕຽມໄຖຫຍ້າໄຖຕອງອອກ ຊິໄວ້ປູກເຂົ້າປີຊິມານີ້ວ່າຊັ້ນ. ໂດຍ ມັນໄດ້ສ່ຳໃດລະເອົາສ່ຳນັ້ນ. ໂດຍ ແຕ່ວ່າເບິ່ງກ່ອນແມ່ນບໍ່? ໂດຍ ວ່າມັນຊິເຫຼືອສ່ຳໃດເນາະ. ໂດຍ ໃນງົບທີ່ມີຢູ່ນະຕອນນີ້ 5 ລ້ານບໍ່? ແມ່ນ 5 ລ້ານ. ນ້ອງຄິດວ່າເບິດປະມານເທົ່າໃດ? ປູກມັນນີ້ ໄດ້ລະປະມານ 2 ລ້ານ 5 ຊື້ຂອງກິນໃຫ້ເຂົາແດ່. ຄາດວ່າຖ້າສົມມຸດວ່າມື້ອື່ນໄປຈັກ 10 ຄົນນີ້ກະໄລ່ເພິ່ນມື້ລະແສນຊີ້ບໍ່? ຈັກ ຍັງບໍ່ໄດ້ຖາມເຂົາຕອນນີ້ ຍັງບໍ່ໄດ້ລົມບໍ່? ຄັນວ່າຄືປີກາຍນີ້ກະໄຄແດ່ ມື້ລະແສນ. ຖ້າວ່າໄດ້ມື້ລະແສນກະ 10 ຄົນກະລ້ານໜຶ່ງ. ໂດຍ ຖ້າວ່າບວກໃນຢາກໄດ້ກິນໄປຕີປະມານລ້ານສອງລ້ານສາມເນາະ. ແມ່ນ ຕໍ່ມື້ເນາະ. ໂດຍ ມື້ໜຶ່ງແລ້ວບໍ່? ສົມມຸດວ່າ 10 ຄົນນີ້ ຈັກ ມື້ປາຍຕິ. ມື້ປາຍ. ແມ່ນ ມື້ໜຶ່ງກໍບໍ່ແລ້ວ. ເອົາ ພີ່ນ້ອງເອີຍ ຍັງໄດ້ອີກ ມື້ເຊົ້າອີກ. ຈອງມື້ໜຶ່ງກັບເຄິ່ງ. ເອີ ມື້ເຄິ່ງ. ເພາະວ່າມັນກໍຫຼາຍເຕີບເລີຍເນາະ. ໂດຍ. ຖ້າວ່າແລ້ວປຶບ ແມ່ນແຫຼະ ນ້ອງເພິ່ນກໍຊິມີເວລາ ພີ່ນ້ອງເອີຍ ຕັດກ້ວຍໄປຂາຍບາດນີ້. ຕັດກ້ວຍໄປຂາຍແລ້ວບັດນີ້. ໂອ້ຍ ເນາະ ເອົາ ໂອເຄຊັ້ນໄປ ບັດນີ້ມີແຕ່ວ່າເຮົາກໍກັບລະບາດນີ້ ຖືວ່າໄດ້ພາ FC ເພິ່ນໄດ້ມາເຫັນລະເນາະ ສະຖານທີ່ຈະຕຽມປູກເຂົ້າ. ໂດຍ. ປີທີ່ແລ້ວນີ້ກໍປູກນີ້. ປີທີ່ແລ້ວກໍປູກນີ້. ຖ້າສົມມຸດວ່າເຮົາ ປີທີ່ແລ້ວນີ້ມັນເປັນປ່າແບບນັ້ນ ຍັງໄຄແນ່ທາງກະ. ໂອ້ ອັນນັ້ນບໍ່? ແມ່ນ ປ່າເຫຼົ່ານັ້ນ. ມີກໍໄລ່ ແຕ່ແບບນີ້ ໂອ້ຍ ບໍ່ໄຫວ ແດດກໍແດດ. ເວົ້າງ່າຍໆ ມັນມີແຕ່ອັນຫຸ່ນມັນຂຶ້ນຊື່ໆເນາະ. ໂດຍ. ມັນບໍ່ມີໄມ້ໃຫຍ່ຫັ້ນນະພີ່ນ້ອງ ຫຸ່ນມັນຂຶ້ນ ແລ້ວມັນຮູ້ສຶກວ່າຄ່ອນຂ້າງມັນ ຫຍ້າກົກໄມ້ມັນຫຍັງມັນຂຶ້ນຫຼາຍ. ໂດຍ. ຫຼາຍກວ່າອັນເປັນປ່າແນວນັ້ນອີກນະ. ເປັນປ່າແນວນັ້ນ ເຂົາວ່າແດດກະໄຄແນ່ ຍັງມີບ່ອນຮົ່ມ ພໍໄດ້ຊົນເນາະ. ໂດຍ. ແມ່ນໆໆ ພີ່ນ້ອງເອີຍ ໄປ ມີແຕ່ວ່າເຮົາກັບລະບາດນີ້ ໂອເຄລະ ພີ່ນ້ອງເອີຍ ໄກເຕີບເນາະ. ໂດຍ. ໄປ ຍ່າງລະເອີຍ ເດີນທາງກ່ອນເຮົາ ມັນນີ້ຊິຫຼາຍເດ້ເນາະ ຫຼາຍເຕີບເດ້ພີ່ນ້ອງ ບ່າວຕູນສັງເກດເບິ່ງຝັ່ງນັ້ນກໍແມ່ນນະ. ແມ່ນໝົດ. ທີ່ວ່າເພິ່ນເອົາບໍ່ທັນ ແລະປະໄວ້ກ່ອນວ່າຊັ້ນ. ເອົາ ຖ້າສົມມຸດວ່າເພິ່ນມາໄຖນີ້ ເຈົ້າຊິໄດ້ຖິ້ມເລີຍບໍ່ ຫຼືວ່າເພິ່ນໄຖແລ້ວເກັບໄປນຳຫຼັງ? ຄັນວ່າໄດ້ຖິ້ມແດ່ ໄດ້ເກັບແດ່. ແຕ່ສ່ວນຫຼາຍໄດ້ຖິ້ມມັນແລ້ວ. ນະ ກ້ວຍລາວມີແຕ່ເຄືອງາມ. ເສຍດາຍເດ້ ບໍ່ໄດ້ເອົາພ້ານຳ ເນາະ. ໂອ້ ກ້ວຍສຸກເຄືອນະ ຄັນບໍ່ມາເລາະກໍບໍ່ເຫັນເດ້ນີ້. ໂອ້ ຝັ່ງທາງນັ້ນກໍໄດ້ ແມ່ນບໍ່ໄດ້ພີ່ນ້ອງເອີຍ. ດິນຕອນນີ້ງາມ ມີນ້ຳຫ້ວຍເລີຍ. ເບື້ອງນັ້ນກໍມີນ້ຳ ຝັ່ງທາງນັ້ນນະ. ແມ່ນ ຕົງກາງນີ້ກໍມີນ້ຳ ເພາະວ່າເປັນສາຍຮ່ອງເນາະ. ໂດຍ. ເປັນສາຍຮ່ອງລົງໄປພຸ້ນນະ ແຕ່ລະບີແຕ່ລະເຄືອນີ້ ໂອ້ ງາມຫຼາຍ ງາມຫຼາຍ. ກ້ວຍສຸກທັງເຄືອໜຶ່ງແລ້ວອະ ຄັນບໍ່ມາກໍບໍ່ເຫັນແລ້ວເນາະ. ໂອ້ຍ ຄັກແນ່ເດພີ່ນ້ອງເອີຍ. ໂອ້ ກິນເຂົ້າແລງກັບຫຍັງເຮີ້ຍມື້ນີ້? ຈັກ ຍັງບໍ່ຮູ້ຢູ່. ຕາຍເນາະ ນະ ມຶງນີ້ງາມຊ້ຳຕຶງໆເດ້ ນີ້ພີ່ນ້ອງ ນີ້ ທຳມະຊາດແຮງອັນນີ້ນີ້ນະ. ໂລໜຶ່ງ 3000 ວ່າຊັ້ນ. ທີ່ຝັ່ງທາງນີ້ກະແມ່ນເບິດເລີຍ. ໂຕນີ້ນີ້ມີນ້ຳເນາະ ຢູ່ນີ້ເນາະ. ແມ່ນ. ໂອ້ ຂັນໄວ້ເຮັດປ່ອຍປານີ້ ຈະວ່າຄັກບໍ່ຈັກນີ້. ປ່ອຍປາເຮັດນາ ເນາະ. ແມ່ນ. ເຮັດນາເປັນຂັນຄັນໄຫຼນີ້ກໍຄັກຄືກັນເດ້ນີ້ ງາມຢູ່. ໃສ່ກໍກ້ວຍເຮົາແນມເຫັນຕອນນະ. ນີ້ ເບິ່ງນີ້. ເອີ ໃສ ທາງໃດ? ຫັ້ນເດ້. ເອີ ພຸ້ນ ພີ່ນ້ອງເອີຍ ພຸ້ນ ພຸ້ນ ເບິ່ງ ຊູມໃຫ້ເບິ່ງ ພຸ້ນ ໃສລະ ໄປທາງໃດລະ? ໃບກ້ວຍລະ ໃສເນາະ ບາດນີ້ ພີ່ນ້ອງເອີຍ ງາມ ງາມ ແຕ່ວ່າພ້າບໍ່ໄດ້ຖືມາເນາະ. ມື້ອື່ນກໍຍັງໄດ້. ພີ້ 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 ນີ້ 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 ມຶງນີ້ ມັນຫັກຢູ່ເດ້ນະ ນະ ໂອ້ ຢູ່ພຸ້ນ ໂອ້ຍ ມື້ອື່ນມາເອົາເດີຫຼ້າເດີ. ໂດຍ. ເສຍດາຍເດ້ພີ່ນ້ອງ. ໂອ້ ທາງນີ້ກໍແມ່ນເບິດເລີຍ ທາງນີ້ກໍໄດ້. ຕົວນີ້ກໍມີນ້ຳຫ້ວຍນີ້ ໃສ່ຮ່ອງຄືກັນ ທາງນີ້ກໍ ຮ່ອງຄືກັນ. ໂອ້ ຝັ່ງທາງນັ້ນນະເປັນຂອງໃຜຊັ້ນນະ? ຕົວນັ້ນຫັ້ນເຂົາປະໄວ້ ຜູ້ໃດຖາງກໍບໍ່ໄດ້ ເຂົາປະແບບເປັນທີ່ພົນລະເມືອງ. ໂອ້ ເບິ່ງນັ້ນ ຈັ່ງພໍແຫຼະຊັ້ນເນາະ ຍັງຢູ່ ຄັນບໍ່ຊັ້ນນີ້ໄດ້ປູກໄດ້ນີ້ເນາະ. ແມ່ນ. ອໍ ມັນມີທາງລັດມານີ້ພີ່ນ້ອງເອີຍ ເລາະຕາມເຄືອຫ້ວຍນີ້. ໜໍ່ໄມ້ອອກຢູ່ບໍ່ເຮີ້ຍ? ຢູ່ນີ້ນະ? ບໍ່ມີແລ້ວ ໄປຫາກັນ ບໍ່ມີບໍ່? ຄັນບໍ່ມີກໍມີແຕ່ໄປຫາຢູ່ສວນແບບນີ້. ເອີ ສ່ວນຫຼາຍຫັ້ນນະ. ໂດຍ. ນີ້ ເປັນນ້ຳໄຫຼຕະຫຼອດ ກຸ້ມແລ້ງກຸ້ມ ມັນໜ້າຝົນເດ້ນີ້. ຄັກແລ້ວ ຄັກແລ້ວ ມື້ນີ້ມາແຕ່ເລືອກຕັ້ງຕິ? ໂດຍ. ເບີໃດເຮີ້ຍ? ເບີໃດ? ຈັກ ເອົາກາເບີໃດຊະ? ຖາມກັນໄດ້ບໍ່? ມັນຕ້ອງມີໃດ ຄົນໃນໃຈ. ບໍ່ມີ. ເອົ້າ ແບບວ່າເຮົາມັກ ເຮົາຊິເລືອກຜູ້ນີ້ແຫຼະຫັ້ນນະ. ເບີໃດກໍໄດ້ນະ. ເບີໃດກໍໄດ້ບໍ່? ໂດຍ. ໂຕກາເບີໃດ? ຮະ? ໃຫ້ເຂົາຍື່ນໃຫ້. ໃຫ້ເຂົາຍື່ນໃຫ້. ເອົ້າ ເຮົາກາກ່ອນ ບໍ່ແມ່ນຕິຈັ່ງຍື່ນ? ບໍ່ແມ່ນ ເຂົາວ່າ ເອົາ ຊິເລືອກໂຕໃດ ໂຕໃດກໍໄດ້ນະ. ໂອ້ຍ ຢ່າບໍ່ຜິດເບີ 19 ຢູ່ເດີ ເບິ່ງຄັກເລີຍ. ນັ້ນ ວ່າຖືກໃຈເພິ່ນ. ໂອ້ຍເນາະ. ພີ່ນ້ອງເອີຍ ນີ້ກຳລັງແຕກບາດນີ້ ກຳລັງຂຶ້ນ. ມັນນີ້ກະ ຄຳວ່າມັນແຕກຊ່ຳນີ້ແລ້ວ ດຽວບັດເພື່ອຮອດໜ້າຝົນນີ້ກະ ມັນກະ ອັນນີ້ໄດ໋ນີ້ເນາະ ແບບວ່າມັນຂຶ້ນສູງແລ້ວ ວິດຫຍ້າວິດຫຍັງນະ ມັນກະສຳບາຍເດ້ພີ່ນ້ອງ. ຖ້າວ່າມັນສູສີກັບຫຍ້ານີ້ກໍບໍ່ງາມອີກເດ້ນີ້ເນາະ. ແມ່ນ. ເພາະວ່າເຮົາກໍຕ້ອງເບິ່ງ. ໂອ້ຍ ຕາຍ ໂອ້ຍ ໂອ້ຍ ປານນັ້ນບໍ່ເຮີ້ຍ ຍ່າງມາກໍຢາກລົ້ມແລ້ວບາດນີ້. ງາມພີ່ນ້ອງເອີຍ ດິນອັນພູເຂົານີ້ ຖືວ່າບໍ່ສູງປານໃດ. ໂອ້ ໝ່ວງກົກນີ້ກໍເນາະ ດອກເພິ່ນນີ້ເອົາເລື່ອງຢູ່ເດ້ພີ່ນ້ອງ. ນີ້ ລົກຢູ່. ໝ່ວງກະຊໍບໍ່? ແມ່ນ. ປ້າ ເຮືອນບໍ່ເຮີ້ຍ ຕ້ອງຍ່ອງຢູ່ນະ. ໃຊ່ ຜູ້ ເຮືອນ. ປ້າ ຄືໂຣແມນຕິກແທ້ອັນນີ້. ເຂົາຕັ້ງເຮືອນ. ຮະ ຄືຕັ້ງຢູ່ຄັກແທ້. ຄັກ ເຂົາຕັ້ງ. ບ່າວຕູນເຫັນ ຄິດເຫັນແຕ່ພຸ້ນແຫຼະພີ່ນ້ອງເອີຍ ຕອນບ່າວຕູນຂຶ້ນໄປຕອນນັ້ນນະ ບ້ານຊາຍໂສດນະ. ພຸ້ນ ແບບຊີ້ອີ່ຫຼີ ແນ່ຕ້ອງຍ່ອງຢູ່. ຄັກເນາະ. ລົມພັດເຢັນຈ້ວຍໆ. ມີຄົນຢູ່ບໍ່ນະ? ມີ. ຕ້ອງຍ່ອງຢູ່ ບ້ານຊາຍໂສດວ່າຊັ້ນ. ມີອີ່ຫຼີພີ່ນ້ອງເອີຍ ຢູ່ບ້ານສະກໍພຸ້ນ ຂຶ້ນທາງແຂວງຫຼວງນ້ຳທາພຸ້ນ ຖ້າຂຶ້ນທາງພຸ້ນ ເຄີຍໄປຄັ້ງໜຶ່ງ. ຖືວ່າອອກກຳລັງກາຍຍາມແລງກໍວ່າໄດ້ເດ້ນີ້. ຕົ້ນໄມ້ຫຍັງ ຕົ້ນລູລາຍບໍ່ນີ້? ຕົ້ນລູລາຍ. ເອົາ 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 ພີ່ນ້ອງເອີຍ ພຸ້ນແຫຼະ ເສີຍ ມີແຕ່ມີແລ້ວ ອັນ ພໍໄດ້ຕົ້ມກິນຍາມແລງ. ອໍ ເມື່ອຍຫຼາຍເຕີບ. ຮຶບ ຍິງຍາວດຶງລາວເດີພີ່ນ້ອງເອີຍ. ອຶບ ໄປ ໄປເອົາໝີ່ນຳເຮົາໄປ. ໂອ້ ຕຳເຂົ້າອີກເນາະ. ໂຕ ຮຶບ ເບິ່ງເດີ ຕີຫົວກັນໄດ໋. ຕີຫົວກັນ ພາກັນສະຫຼົບຢູ່ນີ້. ໂອ້ຍ ຢ່າເຫ່ຍເດ້ຂ້ອຍ. ເອົາຄ່ອຍໆກໍໄດ້. ຄ່ອຍໆກໍໄດ້. ໝົດແຂ້ວເຫຼັ້ມໜຶ່ງແລ້ວ. ບໍ່ເຫ່ຍແລ້ວ ບໍ່ບຸນເຫ່ຍແລ້ວນະ. ໄດ້ຢູ່ ໄດ້ຢູ່ ບໍ່ໄດ້ເຫ່ຍປານນັ້ນ. ຢ້ານວ່າເນາະ. ໄປ ເຮົາໄປເອົາໝີ່ຢູ່ລົດພຸ້ນໄປ. ພໍດີ ອັນພຸ້ນ ອອກກຳລັງ ຕະກູແດ່ວ່າຊັ້ນ. ຈັກໜ້ອຍເດີຫຼ້າເດີ. ເພິ່ນວ່າ ບໍ່ຄັກອີ່ຫຼີສຽງຫົວນີ້ເນາະ. ໂອ້ຍ ໄປ ດຽວເອົາໝີ່ໃຫ້ທາງນ້ອງເພິ່ນຕົ້ມກິນກ່ອນພີ່ນ້ອງເອີຍ. ມາ ອອກກຳລັງກາຍຊ່ວງແລງໆ. ເມື່ອຍບໍ່? ໂອ້ ສຸດຍອດນ້ອງເອີຍ. ຍ່າງທີ່ນີ້ກໍຫອບໄປໄດ້ນະ. ໂອ້ຍ ເປັນຈັ່ງໃດຫົວໜ້າ? ຈະມາປະຂ້ອຍຫຍັງ ບອກຢາງທົ່ວໆ ຢາງທົ່ວໆ. ໂອ້ ລາວໃຫ້ຊ້ຳ ຕາຍແລ້ວ. ວ່າຊິຖາມຢູ່ກະ ຢູ່ຮ້ານໃດນະ? ອັນນັ້ນລະ. ມີເງິນຈ່າຍຢູ່ນີ້. ບໍ່ ວ່າຊິຢືມເງິນຢູ່. ພຸ້ນເດ້ ເອົານຳກອງໝີ່ນີ້. ເອົາເດ້. ຢືມ. ມີບໍ່? ໂອ້ຍເນາະ. ຄືເວົ້າ ອ້າຍກໍຍັງບໍ່ມີເງິນ. ເປັນຈັ່ງໃດ ໄປຢຽບຢູ່ໃສ ຄືວ່າຂີ່ຕາມກົ້ນກັນມາ ນ້ອງໆມາ? ບໍ່ ມັນຊອດແຕ່ອອກຈາກເຮືອນພຸ້ນແຫຼະ. ບໍ່? ແມ່ນ. ໂອ້ຍເນາະ ເມື່ອຍນຳເດ້. ບັກຊາໝູຊາດີ ໃຊ່ປະ? ຊາໂຕ ຊາໂຕ ມີແຕ່ຢາງລົດຮົ່ວ. ຂີ້ແມວເຕັມກະໂຫຼງບໍ່? ຂີ້ແມວເຕັມກະໂຫຼງ. ເມື່ອຍເດ້ເນາະ. ເອົາ ແປັບໜຶ່ງບໍ່ໄດ້. ອັນ ຄ່ອຍໆຫານີ້ ອັນ ເອົາໝີ່ໃຫ້ນ້ອງເພິ່ນກ່ອນຈັກໜ້ອຍເດີ. ເຈົ້າ. ອຶບ ໂອ້ຍ ມາແຕ່ກົ້ນມັນບໍ່? ຮະ? ອໍ ມາແຕ່ຕັດລຳມັນ. ຕັດລຳມັນ. ໂດຍ. ຕັດລຳມັນເລີຍ ກ່ອນເດ້. ອຶບ ນີ້ເລີຍນະ. ຕົ້ມກິນມະແລງ. ໂດຍ. ມື້ອື່ນນີ້ແມ່ນພຸ້ນແລ້ວ ມື້ອື່ນນີ້ເນາະ ຢູ່ອັນ ຢູ່ສວນມັນ ສວນມັນພຸ້ນແຫຼະເນາະ ໝ່ອງເຮົາລົງມື້ນັ້ນເນາະ. ໂດຍ. ນະ ໄປມື້ນັ້ນກັບມາຢູ່ເກືອບຕິດກັນ. ອໍ ສຸດຍອດເລີຍເດີ ເມື່ອຍຂຶ້ນພູ ຂອບໃຈ. ໂດຍ ໂດຍ ໂດຍລະ ໂອ້ເນາະ ມັນຍັງສູງເນາະ. ໂອເຄ ຂໍອະນຸຍາດໜໍ່ໄມ້ແດ່ເດີ. ໂດຍ. ໂດຍ ຂອບໃຈເດີທີ່ພາໄປເບິ່ງເດີ. ໂດຍ ໂດຍ ຂອບໃຈຄືກັນ. ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ນີ້ແຫຼະທີ່ໝ່ອງທີ່ນ້ອງເພິ່ນເວົ້າເນາະ ຄືວ່າວາງແຜນໄວ້ນະພີ່ນ້ອງເອີຍ. ຟັງເບິ່ງນ້ອງເພິ່ນວ່າເງິນເດືອນສ່ຳໃດ ມັນບໍ່ພໍ ຫຼືວ່າມັນພໍດີໃນສວນປູກມັນ ກະແມ່ນຊິລົງຢູ່ໃນຫັ້ນເນາະ. ເອົາ ແລ້ວຈັ່ງວ່າກັນພີ່ນ້ອງເອີຍ. ທາງບ່າວຕູນຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວ ສຳບາຍດີເດີ ໄປ.